ທອງ ຜູ້ທີ່ຖືທຸງພັກ ແມ່ນຮ້ອຍຕີ ວົງສັກ ພົມມະລາ, ຜູ້ທີ່ຖືໂລໂກ້ຂອງກອງທັບ ຫຼືວ່າທຸງຂອງກອງທັບ ແມ່ນປຸນນ້ອຍ, ຮ້ອຍຕີປຸນນ້ອຍ ໄຊສົມບູນ. ແໝ ໃກ້ມາ ໃກ້ມາ. ບໍ່ ບໍ່ ຢຽບໜ້າເລີຍ. ເຂົ້າມາຕາມແຮງລົມ. ສາມສະຫາຍ ຈະໂດດໃນຄວາມສູງ 2,000 ແມັດ. ຂະນະນີ້ໃກ້ຈະໄດ້ລະດັບແລ້ວ. 5,000 ນີ້ແຮງກວ່າ 5,000 ອັນນີ້ 1,500. ອາທີ ອຽດພັນທອງ ກຳເນີດຢູ່ທີ່ແຂວງຫົວພັນ, ຜົນງານການໂດດເຊືອກໄລຍະຜ່ານມາ 257 ຄັ້ງ, ຜູ້ຖືທຸງຊາດລົງມານັ້ນເອງ. ທີ່ສະຫຼັດຢູ່ບົນທ້ອງຟ້າ ພໍເຫັນສະຫງ່າຜ່າເຜີຍ ໃນໂອກາດສະເຫຼີມສະຫຼອງ 70 ປີແຫ່ງການສ້າງຕັ້ງກອງທັບ. ຜູ້ຖືໂລໂກ້ກອງທັບ 70 ປີ ຍິນດີຕ້ອນຮັບສະຫາຍ. ມາຕາມນຳກົ້ນກັນມາເລີຍ. ຢອກ ຢອກ ຢອກກັນລະ. ມາແລ້ວ ລູກຊາຍເຈົ້າພາບ ລູກຊາຍມາຄົນທີສອງ ຖືທຸງພັກມາແລ້ວ ຜູ້ທີສາມ ລູກຂອງຊາວອຸດົມໄຊເຮົາເອງ ມາອີກແລ້ວ ໂລໂກ້ຂອງກອງທັບກຳລັງບິນວອດຢູ່ທາງ ໂອ້ໂຫ ມີໃຜບໍ່ຕື່ນເຕັ້ນ? ຍິນດີຕ້ອນຮັບ ສະຫາຍຮ້ອຍຕີບຸນນ້ອຍ ໄຊສົມບູນ ຢ່າງສຸດໃຈ. ຊຸດທີສອງອອກມາແລ້ວ ຊຸດທີສາມມາແລ້ວ ນີ້ ປັນຍາສິດ ເກີດຢູ່ທີ່ບ້ານປາງທອງ ເມືອງແບງ ແຂວງອຸດົມໄຊເຮົາ ມີຜົນງານການໂດດເຊືອກມາແລ້ວ 211 ຖ້ຽວ ອາດຈະເປັນ 12 ໃນຄັ້ງນີ້. ໂອ້ໂຫ ທີມນາງຟ້າລົງມາແລ້ວ ພໍ່ແມ່ພີ່ນ້ອງ ເມື່ອກີ້ເປັນຜູ້ຊາຍເບິດ ມາບັດນີ້ເບິ່ງແມ່ຍິງທີ່ຊິບິນໄດ້ຂະໜາດ. ບ້ານເກີດເມືອງນອນ ມາຈາກບ້ານບໍ່ ເມືອງໄຊ ແຂວງອຸດົມໄຊ ຜົນງານການໂດດມາແລ້ວ 24 ຄັ້ງ. ລົງແລ້ວ ລົງແລ້ວ. ຂໍສະແດງຄວາມຍິນດີຕ້ອນຮັບ ຊັ້ນໜຶ່ງ ບຸນປະສົງ ແກ້ວພົມມາ. ຜູ້ຊາຍນີ້ ເອີ ຜູ້ສາວລົງມາແລ້ວບັດນີ້ນະ. ລົງຈອດ ຕົບມືແດ່ ຕົບມືແດ່. ລົງມາຈອດເມື່ອກີ້ນີ້. ນາງຟ້າຢູ່ໃສ? ເອີ ນາງຟ້າລົງມາແລ້ວ ນາງຟ້າ ມາແລ້ວເດ້ ນາງຟ້າມາແລ້ວ ນາງຟ້າ. ໂອ້ ມາອີກແລ້ວ ວຸ້ນມາປ່ອຍອີກແລ້ວ ວຸ້ນມາປ່ອຍອີກແລ້ວ. ຂໍສະແດງຄວາມຍິນດີຕ້ອນຮັບສະຫາຍວ່າທີ່ນາງສອນມະນີ ປັນຍາສິດ ລູກຫຼານຊາວເມືອງແບງ ແຂວງອຸດົມໄຊ ລົງມາແລ້ວ ກຳລັງມາແລ້ວ. ເອົາ ເອົາ ລຽບຮ້ອຍ ລຽບຮ້ອຍ ລຽບຮ້ອຍ. ໂອ້ຍ ສະບາຍດີສະຫາຍ ງາມຫຼາຍ ທັງງາມທັງເກັ່ງ. ພາດ. ຍັງອີກສອງສະຫາຍເນາະ ເປັນນາງກຳແພງ. ຕອນນີ້ ຂໍສະແດງຄວາມຍິນດີຕ້ອນຮັບ ສາຍຊັ້ນໜຶ່ງ ຄອນສີດາ ປັນຍາທິດ ຊາວບ້ານວຽງແສນ ມາແລ້ວ. ສຸດຍອດເລີຍ. ສະບາຍດີນ້ອງຄອນສີດາ ສວຍງາມທີ່ສຸດ ເກັ່ງທີ່ສຸດເນາະ. ຜູ້ທີ່ ພີ່ນ້ອງບ້ານບໍ່ມາແລ້ວ. ວ້າວ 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 ສຸດຍອດເລີຍ. ສະບາຍດີນ້ອງພອນມະນີແສງ ສວຍງາມທີ່ສຸດເລີຍນ້ອງ. ພວກເຮົາຍິນດີເງີຍໜ້າຂຶ້ນສູ່ທ້ອງຟ້າ ຕ້ອນຮັບສີ່ສະຫາຍຈາກຄວາມສູງ 2,000 ແມັດລົງມາແລ້ວ. ນຳໂດຍທ່ານໜຸ່ມບຸນປະສົງ ແກ້ວພົມມາ. ຍິນດີຕ້ອນຮັບສະຫາຍບຸນປະສົງ ແກ້ວພົມມາ ນະຄອນໄກສອນ ແຂວງສະຫວັນນະເຂດ. ສະບາຍດີ ສະບາຍດີສະຫາຍ ຫຼໍ່ທີ່ສຸດໃນໂລກ. ໂອ້ໂຫ ກໍສະແດງຄວາມດີໃຈນຳບັນດານາງຟ້າເຮົາເນາະ ກຳລັງບິນເຈີດຢູ່ເທິງເວຫາ ເຮັດໃຫ້ທຸກຄົນນັ້ນຄໍຍາວໝົດເລີຍ. ເຄື່ອງບິນກຳລັງບິນສູງຢູ່ 2,000 ແມັດ ກໍກຽມຈະປ່ອຍອີກ ຊຸດທີສີ່. ງົງໝົດເລີຍ ຈົນລືມຕົບມື ຈົນລືມຮ້ອງເລີຍນີ້. ມາແລ້ວ ມາແລ້ວເນາະ. ຂໍສະແດງຄວາມຍິນດີຕ້ອນຮັບ ຊັ້ນໜຶ່ງ ນາງຄຳແພງ ຂັນຕິສຸກ. ຂໍສະແດງຄວາມຍິນດີຕ້ອນຮັບ ນາງແສງ ທາວົງສາ ລົງມາແລ້ວ. ຂໍສະແດງຄວາມຍິນດີຕ້ອນຮັບ ນາງນັນທິດາ ຄຸນມາ. ງາມຫຼາຍເນາະ. ໂອ້ໂຫ ສຸດຍອດເລີຍ. ຫຼາຍວິທີລົງແລ້ວ. ສະບາຍດີ ນັນທິດາ ສະບາຍດີ ແສງ ຄົນສວຍທັງສອງ ມາອີກແລ້ວ ຕາມມາຢູ່ທີ່ນີ້. ເອົາ ປະກວດແລ້ວ. ສາວສວຍອີກຄົນໜຶ່ງມາຮອດແລ້ວ. ຮ້ອຍໂທ ນາງວຽງແກ້ວ ມະນີວົງ ຕົກຈອດມາແລ້ວ 523 ຖ້ຽວ ຖິ່ນກຳເນີດມາຈາກເມືອງແປກ ແຂວງຊຽງຂວາງ. ຜູ້ທີສອງ ວ່າທີ່ນາງໄກສອນ ສອນດາວົງ ຖິ່ນກຳເນີດມາຈາກເມືອງປາກຊັນ ແຂວງບໍລິຄຳໄຊ ຕົກຈອດມາແລ້ວ ຜົນງານການຕົກຈອດ 195 ຖ້ຽວ ແລະ ຊັ້ນໜຶ່ງ ນາງວິຕັມ ນັດຕະວົງ ລັດສີ ຈົນຮອບທີຫ້ານັ້ນ ຄວາມສູງຈະເພີ່ມຂຶ້ນເປັນ 2,500 ແມັດ. ມີສີ່ສະຫາຍເນາະ ຈະໂດດລົງມາ. ອໍ 2,000 ເຫັນ ເອີ 2,500 ແມັດ ໂດດລົງມາແລ້ວ. ນີ້ ເຫັນແລ້ວ ພຸ້ນ ພຸ້ນ ພຸ້ນ. ສີ່ສະຫາຍປ່ອຍລົງມາແລ້ວ. ຂະນະນີ້ ມັນຍັງບໍ່ປ່ອຍເດ້. ຂໍສະແດງຄວາມຍິນດີຕ້ອນຮັບບັນດາສະຫາຍ. ເທົ່ານັ້ນບໍ່ອົດນີ້ເດ້. ປ່ອຍຈັກເທື່ອ. ເອີ ເບິ່ງຫຼັງເດີ ເບິ່ງຫຼັງເດີ. ຕາມເລີຍ ເຮີ້ຍ. ຂໍກຳລັງໃຈຈາກພີ່ນ້ອງ. ເປັນຈັ່ງໃດພຸ້ນນະ? ວ່າທີ່ວິຕັມ ນັດຕະວົງ ລັດສີ ຖິ່ນກຳເນີດຈາກດິນແດນໂຄງໄພລິນ ແຂວງຊຽງ ອັນນີ້ຄືເກັ່ງເລີຍ. ດິນແດນໂຄງໄພລິນ ແຂວງຊຽງຂວາງ. ຢ້ານເຂົາຢ້ານໃດ. ເດີນໜ້ອຍນີ້ເຂົາລົງພຸ້ນເດ້. ໄປງານສຳຄັນຕ່າງໆມາແລ້ວຫຼາຍງານ ໂດຍສະເພາະແລ້ວແມ່ນວັນສ້າງຕັ້ງພັກປະຊາຊົນລາວຄົບ 55 ປີ 64 65 ປີ. ສຳພາດໄດ້ເປັນຈັ່ງໃດ ຄວາມຮູ້ສຶກເບິ່ງໂດດຈ້ອງນີ້? ແກ້ວ ເປັນຈັ່ງໃດ ຮູ້ສຶກນະ ຢາກກິນເຫຼົ້າຫວາ? ກິນເຫຼົ້າຫຼາຍ ໂດດຈ້ອງ. ແງ່ນຄໍຫຼາຍ ຄືວ່າຄໍຢາກແຫ້ງ ຄໍເຄັດ. ແກ້ວຂຶ້ນໃຫຍ່ ຮູ້ສຶກແງ່ນຄໍຫຼາຍ ຄໍແຫ້ງມາເລີຍ. ເອົາຍົກ ຍົກ ຫວາ ຢາກຊອກກັບໄປຕິ. ຊັ້ນແກ້ວໂດດນີ້ ເອົາປືນລົມມາຍິງ ລູກບ້ານ. ເອົາ ພໍ່ໄອ້ນ້ອຍນີ້ ພໍ່ລູກອ່ອນນີ້ນະ ເປັນຈັ່ງໃດ?